ເອົາ ສະບາຍດີທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຄລິບນີ້ຈະມາອັດຄລິບກ່ຽວກັບການໂຮຍປູນຂາວນະ, ປູນຂາວເພື່ອທຳການຂ້າເຊື້ອໂຮງເຮືອນເຫັດ. ໂຮງເຮືອນເຫັດຕົວນີ້ຈະເປັນ ເຮົາຈະປູກຊຸດຕໍ່ໄປນີ້ຈະເປັນຊຸດທີສອງແລ້ວເນາະ. ຊຸດທີໜຶ່ງຖືວ່າເຮົາຖິ້ມ ເກັບມ້ຽນແລ້ວ ເກັບຖິ້ມໄປທາງນອກພຸ້ນລະ ທາງສັນພູນ ຖິ້ມອອກນອກ. ແລ້ວມື້ນີ້ເຮົາຈະມາຫວ່ານປູນຂາວເພື່ອທຳການຂ້າເຊື້ອ ຖືວ່າໄດ້ອະນາໄມເປັນທີ່ຮຽບຮ້ອຍແລ້ວເນາະ. ຈະມາຫວ່ານປູນຂາວ ປູນຂາວຕົວນີ້ຈະເປັນປູນຂາວທີ່ເສດເຫຼືອ ທີ່ເຮົາໄດ້ເຄິ່ງຮ່ອນ ເຮົາຊື້ມາສອງຖົງ ແລ້ວມາຮ່ອນຍັງເຫຼືອສ່ຳນີ້ນະ ເປັນເມັດນ້ອຍໆໃຫຍ່ໆ ມັນຈະບໍ່ເປັນຝຸ່ນ. ອັນນີ້ເຮົາຈະຫວ່ານໄປເລີຍນະ ເພື່ອທຳການຂ້າເຊື້ອໂຮງເຮືອນເຫັດ. ເຮົາຈະກະກຽມເອົາຖົງກ້ອນເຊື້ອໃໝ່ມາວາງ ເພື່ອທຳການປູກດອກເຫັດໃໝ່ເນາະ. ເຮົາຈະເລີ່ມເນາະ ຈະເລີ່ມນີ້ ເຮົາຈະຫວ່ານໃຫ້ທົ່ວເລີຍ ໃຫ້ຈອດເລີຍ ເພື່ອປ້ອງກັນບໍ່ໃຫ້ມີເຊື້ອລາເຂົ້າມາ. ການຫວ່ານປູນໃສ່ໂຮງເຮືອນເພື່ອປ້ອງກັນບໍ່ໃຫ້ລາເນາະ ເຂົ້າມາລົບກວນ ແລ້ວກໍເປັນການບໍ່ໃຫ້ມົດແມງເຂົ້າມາລົບກວນ. ບໍ່ທັນໄດ້ກົດຕິດຕາມ ຝາກໃຫ້ກົດຕິດຕາມ ເພື່ອການມອງເຫັນໃນຄລິບໜ້າຕໍ່ໄປເນາະ ວ່າເຮົາຈະດຳເນີນໃນການຂະຫຍາຍຫົວເຊື້ອແບບໃດ ໃຫ້ຕິດຕາມຮັບຊົມໄປພ້ອມກັນ. ກໍຖືວ່າສຳເລັດໄປແລ້ວເນາະ. ການບັນຈຸເບື້ອງໜຶ່ງອາດຈະຕົກຢູ່ປະມານ 500 600 ກ້ອນເນາະ. ສອງເບື້ອງກໍຕົກຢູ່ 1000 1,000 ປາຍ. ຝາກກົດໄລ ກົດຕິດຕາມ.